ເຮົາມາເບິ່ງຂໍ້ນີ້ ໃຫ້ອັນດັບ 333 333 ຕໍ່ໆໄປ. ຈົ່ງຊອກຫາ S 2018 ເທົ່າກັບເທົ່າໃດ? ບົດແກ້ ຈາກ 333 333 ຕໍ່ໆໄປ ເຮົາຈະສັງເກດເຫັນວ່າ ພົດທີໜຶ່ງມີໜຶ່ງຕົວ, ພົດທີສອງມີສອງຕົວ, ພົດທີສາມມີສາມຕົວ. ເຮົາກໍຈະຂຽນໄດ້ດັ່ງນີ້ A1 ເທົ່າ 3, A2 ເທົ່າ 33, A3 ເທົ່າ 333 ຕໍ່ໆໄປຈົນຮອດ AN ຈະເທົ່າກັບ 333 N ຕົວ. ພົດທີ N ກໍຄືມີສາມນີ້ ຈົນຮອດ N ຕົວ. ຊຶ່ງຕອນນີ້ເຮົາຈະເຫັນວ່າ ສາມນີ້ຄືສາມຄູນໜຶ່ງ, 33ນີ້ຄືສາມຄູນໜຶ່ງເປັນສາມ, 3ຄູນ 10ນີ້ເປັນ 30 ຈະເປັນ 1ບວກ 10. ແລ້ວເມື່ອສາມຄູນໜຶ່ງເປັນສາມ, 3ຄູນ 10ເປັນ 30 ບວກກັນຈະເປັນ33. ແລ້ວ333ຈະມາຈາກສາມຄູນໃຫ້1ບວກ 10 ບວກ 100 ຄື10ກຳລັງ 2. ແລ້ວສາມຄູນໜຶ່ງຈະເປັນສາມ, 3ຄູນ 10ເປັນ 30 ບວກກັນຈະເປັນ33, 3ຄູນ 100ຈະເປັນ 300, 300ບວກ 33ຈະເປັນ 333. ຕໍ່ໆໄປຈົນຮອດ AN ແລ້ວກໍຄືສາມຄູນໃຫ້1ບວກ 10ບວກ 10ກຳລັງ 2 ບວກຕໍ່ໆໄປ ຈົນຮອດ10ກຳລັງ Nລົບ 1. ຊຶ່ງເຮົາຈະສັງເກດເຫັນວ່າ ຖ້າມີສາມຕົວນີ້ຈະເປັນກຳລັງສອງ, ມີສອງຕົວຈະເປັນກຳລັງໜຶ່ງ, ສະນັ້ນມີ N ຕົວຈະເປັນກຳລັງ Nລົບ 1. ຈາກນີ້ເຮົາຈະຖອນໄດ້ AN ເທົ່າກັບສາມມາຄູນໃຫ້ 1ບວກ 10ບວກ 10ກຳລັງ 2 ບວກຈົນຮອດ10ກຳລັງ Nລົບ 1. ແລ້ວນີ້ຈະເປັນ10ກຳລັງ 1 ກຳລັງ 2 ຈົນຮອດ Nລົບ 1 ມາຕື່ມໃສ່ນີ້ໜຶ່ງຕົວ ຈະເປັນ N ຕົວ ໜຶ່ງນີ້ຈົນຮອດ10ກຳລັງ Nລົບ 1ນີ້ຈະມີ N ຕົວ ມີ N ພົດ ເຮົາກໍໄດ້ເອົາຕົວນີ້ບວກກັນຈະເປັນ A1ບວກ A1ກໍຄືໜຶ່ງນີ້ A1ຄູນໃຫ້ ໜຶ່ງລົບ R ກຳລັງ N ຊຶ່ງ R ຄື 10 ເມື່ອເອົາ 10ຄູນ 1ຈະເປັນ 10 10ຄູນໂດຍນີ້ຈະເປັນ 10ກຳລັງ 2 ສະແດງວ່າ R ຄື 10 ເຮົາຈະໄດ້ Rກຳລັງ N ຄື 10ກຳລັງ N 10ກຳລັງ N ສ່ວນໃຫ້ໜຶ່ງລົບ R ກໍຄື 10 ເທົ່າກັບສາມ ມາຄູນໃຫ້ໜຶ່ງລົບ10ກຳລັງ N ສ່ວນໃຫ້ລົບເກົ້າ ແລ້ວຕົວນີ້ ເຮົາຈະໄດ້ໜຶ່ງສ່ວນສາມ ເພາະວ່າຕົວນີ້ແມ່ນສາມ ຕົວນີ້ແມ່ນເກົ້າ ເຮົາຈະຂຽນໄດ້ໃນຮູບແບບເປັນແນວນີ້ ສາມ ສ່ວນເກົ່ານີ້ ແລ້ວກໍຄືສາມສ່ວນສາມຄູນສາມ ແລ້ວມັນຈະເທົ່າກັບໜຶ່ງສ່ວນສາມແບບນີ້. ແຕ່ຍັງເຄື່ອງໝາຍລົບນີ້ ເຮົາກໍຄູນໄປໃຫ້ຈຳນວນພູດ ແລ້ວຈະໄດ້ເປັນລົບມາຄູນບວກນີ້ ມາຄູນລົບນີ້ຈະເປັນບວກ ຈະໄດ້ 10 ກຳລັງ n ລົບມາຄູນບວກນີ້ຈະເປັນລົບ ລົບໜຶ່ງເນາະ. ທີນີ້ຈະຂຽນເປັນແບບນີ້ ເທົ່າກັບໜຶ່ງສ່ວນສາມຄູນ 10 ກຳລັງ n ລົບໜຶ່ງ. ແລ້ວຕົວນີ້ຄື an an ເທົ່າຕົວນີ້ ແລ້ວ sn s 2018 ມັນຈະເທົ່າກັບຜົນບວກ k ເທົ່າໜຶ່ງຈົນຮອດ 2018 ນີ້ ຂອງໜຶ່ງສ່ວນສາມຄູນໃຫ້ 10 ກຳລັງ n ລົບໜຶ່ງ ຈະເທົ່າກັບໜຶ່ງສ່ວນສາມຜົນບວກ k ເທົ່າໜຶ່ງ ຕົວນີ້ເປັນ k ເພາະເຮົາຈະແທນຕົວນີ້ດ້ວຍ k ແທນດ້ວຍ n ກໍໄດ້ n ນີ້ n ເທົ່າໜຶ່ງຈົນຮອດ 2018 ຂອງ 10 ກຳລັງ n ມາລົບໃຫ້ຜົນບວກ n ເທົ່າໜຶ່ງຮອດ 2018 ຂອງໜຶ່ງ ແລ້ວມັນຈະເທົ່າໜຶ່ງສ່ວນສາມນີ້ຄູນໃຫ້ ຕົວນີ້ກໍຄື 10 ບວກ 10 ກຳລັງສອງ ບວກ 10 ກຳລັງສາມ ບວກຕໍ່ໆໄປຈົນຮອດ 10 ກຳລັງ 2018. ມາລົບໃຫ້ ຕົວນີ້ຄືເອົາ 2018 ມາຄູນໜຶ່ງເປັນ 2018 ແລ້ວມັນຈະເທົ່າກັບໜຶ່ງສ່ວນສາມຄູນໃຫ້ ຜົນບວກຂອງຕົວນີ້ກໍຄື 10 ຄູນໃຫ້ໜຶ່ງລົບ 10 ກຳລັງ 2018 ສ່ວນໃຫ້ໜຶ່ງລົບ 10 ລົບໃຫ້ 2018. ເຮົາຈະໄດ້ S 2018 ເທົ່າໜຶ່ງສ່ວນສາມຄູນໃຫ້ 10 ຄູນໜຶ່ງລົບ 10 ກຳລັງ 2018. ສ່ວນໃຫ້ໜຶ່ງລົບ 10 ຈະເປັນລົບເກົ້າ ມາລົບໃຫ້ 2018. ຈະເທົ່າກັບ ຕົວນີ້ອອກໜຶ່ງສ່ວນສາມຄູນເຂົ້າ ຈະເປັນ 10 ຄູນໃຫ້ໜຶ່ງລົບ 10 ກຳລັງ 2018 ສ່ວນໃຫ້ສາມຄູນລົບເກົ້າ ລົບໃຫ້ 2018 ສ່ວນສາມ ມັນຈະເທົ່າກັບ 10 ຄູນໃຫ້ 10 ກຳລັງ 2018 ລົບໜຶ່ງ ສ່ວນໃຫ້ 27 ເພາະສາມຄູນເກົ້າເປັນ 27 ແລ້ວເຮົາເອົາເຄື່ອງໝາຍລົບນີ້ຄູນໄປໃຫ້ຈຳນວນພູດ ແລ້ວລົບນີ້ມາຄູນລົບຈະເປັນບວກ ຈະໄດ້ຕົວນີ້ ມາຄູນບວກຈະເປັນລົບ ຈະໄດ້ຕົວນີ້ ແລ້ວຕົວນີ້ກໍຂຽນລົງມາ 2018 ສ່ວນສາມ ແລ້ວມັນຈະເທົ່າກັບ ຄູ ຄູນ 10 ເຂົ້າໄປຈະເປັນ 10 ກຳລັງ 2019 ລົບໃຫ້ 10 ສ່ວນ 27 ລົບໃຫ້ 2018 ສ່ວນ 3 ແລ້ວມັນຈະເທົ່າກັບ 10 ກຳລັງ 2019 ລົບ 10 ຄູນຜູ້ຮ່ວມ 27 ຫານ 3 ຈະເປັນ 9 ຈະເອົາ 9 ມາຄູນ 2018 ສ່ວນໃຫ້ 27 ມັນຈະເທົ່າກັບ 10 ກຳລັງ 2019 ມາລົບໃຫ້ 18,172 ສ່ວນ 27 ເອົາ 9 ມາຄູນຕົວນີ້ ມາບວກໃຫ້ຕົວນີ້ ເພາະວ່າຕົວນີ້ມັນລົບ ຕົວນີ້ມັນລົບ ລົບ ລົບເປັນບວກ ຈະເອົາຜົນຄູນຂອງຕົວນີ້ມາບວກຕື່ມໃສ່ 10 ນີ້ ແຕ່ວ່າຮັກສາໄມ້ລົບນີ້ ແລ້ວຄາວນີ້ມັນກໍຈົບສ່ຳນີ້ແຫຼະ.